ອັກເສບ ແລ້ວກໍຢາ ເວລາມັນເຈັບນະເນາະ. ແມ່ນຝົນຕົກນີ້ກໍກິນ ຕອນແລງກໍຊິໄດ້ກິນ ມື້ຄືນກໍກິນ. ກໍຄືຊິບໍ່ປົກກະຕິເນາະ ປົກກະຕິແຫຼະ. ມີເງິນມີຄຳແລ້ວເຮົາໄປກວດເບິ່ງ ຄັນວ່າເພິ່ນໃຫ້ເອົາອອກກໍຄືຊິແບບວ່າໂອເຄນະ ແຂ້ງຂາເນາະ ເພິ່ນແບບນີ້ເນາະ. ມັນກໍຊິບໍ່ເຄືອງອີກ ອັນນີ້ມັນເຫຼັກເດ້ເນາະ. ບໍ່ແຫຼະ ມັນປວດນະ ມັນປວດຊ່ວງມີແນວຄຳແບບນີ້ ແບບນີ້ ອ້າວ ເນາະ ຫຼືແບບຄຳຊີ້ນເຮົາເນາະ. ອັນນີ້ຮູ້ສຶກແບບມີເຫຼັກຢູ່ໃນແຂ້ງໃນຂາເຮົາຢູ່ບໍ່ ແນວ ເຫັນບໍ່ ເຫັນຫຍຸ້ມຕົວນັ້ນຂຸດແຮງ. ເອົ້າ ຄືໃສແທ້ບາດນີ້ບໍ່ຈິດ? ໃສແລ້ວ. ເລີ່ມໃສແລ້ວ ເລີ່ມໃສແລ້ວ ພີ່ນ້ອງເອີຍເນາະ ບໍ່ຄຳ. ໃສແລ້ວ ໃສແລ້ວ. ໃຫ້ສະບາຍດີ FC ເດີ ພີ່ນ້ອງເດີ. ສະບາຍດີ. ໄດ້ຈັກຄຳ ບໍ່ຄຳ ຕໍ່ເລີຍແມ່ນບໍ່? ຕໍ່ເລີຍຂ້ອຍນະ. ມາ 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 ຈັບມາ ຈັບໃຫ້ເລີຍ. ມາ ຈັບໃຫ້ ບໍ່ຄຳ ຈັບກ້ອງໃຫ້ແດ່. ເບິ່ງຈັກຊິຫຍຸ້ມເດ້ ພີ່ນ້ອງເອີຍເນາະ. ທຳມະດາ ຊັ້ນ ເພາະວ່າເຮັດຫຼັງຄາ ເຈາະແລ້ວ ອັນມື້ໃດນີ້? ມື້ວານນີ້ບໍ່? ສາມມື້ ມື້ວານ ມື້ຊືນນີ້ ມື້ຊືນນີ້. ໂອ້ ໃສເດີພີ່ນ້ອງ ໃສແລ້ວ ໃສ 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 ໃສແລ້ວ ນ້ຳກໍແຫ້ງ. ໂອ້ ໄດ້ເລື່ອງ ໄດ້ເລື່ອງ. ນ້ຳຫຼາຍເນາະ. ນ້ຳຫຼາຍ ນ້ຳຫຼາຍ. ໂອເຄໄດ໋ພີ່ນ້ອງເອີຍເນາະ ໂອເຄຢູ່. ໂອ້ ໂອເຄ ເບິດເທົ່ານີ້ແຫຼະ ແຫ້ງເດີນ້ຳ. ຫຼາຍ ໆ ຈັ່ງໃດດຽວເຮົາມາລໍລຸ້ນເບິ່ງວ່າ ເຮົາໃສ່ ສົມມຸດວ່າມີໄຟຟືນໄຟຟ້າເນາະ. ແມ່ນ ເຮົາມາໃສ່ໄດແຫຼະ ຖ້ານ້ຳມັນແຮງເປັ່ງຕະຫຼອດຄືຂອງອ້າຍໝານີ້ ທັງນ້ອງແຕເນາະ ຖືວ່າໂຊກດີເນາະ ເພາະວ່າຢູ່ຂົງເຂດນີ້ເຂົາເຈົ້າວ່າມັນຢາກອຶດ. ນ້ຳອຶດບໍ່? ເປັນບາງບ່ອນເນາະ. ແມ່ນ ເປັນບາງບ່ອນ ແຕ່ສຳລັບຄືທາງເຮືອນເຮົານີ້ ໂອ້ຍ ບໍ່ຍາກເນາະ. ແມ່ນ ບໍ່ຍາກ. ໄປເອົາອັນນັ້ນກ່ອນ ເອົາຫຍຸ້ມໄປດຽວກະເມື່ອຍເນາະ ຄັກແລ້ວ. ກ້ວຍທະນີເດ້ ບໍ່ຊິໄດ້ ກ້ວຍທະນີບໍ່? ແມ່ນ ຖຽງກັນບຶ້ນໆຢູ່ມື້ກີ້ນີ້. ອໍ ຝົນຕົກອີກແລ້ວພີ່ນ້ອງເອີຍ ຝົນຕົກອີກແລ້ວ. ຊື້ນ້ຳຮ້ານນີ້ໄດ໋. ເປັນ ນ້ອງໄກ່ບໍ່? ເປັນທອດປາ. ທອດປາ ແລ້ວກໍມີຫຍັງກໍ ແໜມ ອົ່ວ ແໜມອົ່ວ. ລຸ້ນເລີຍ. ອາຫານເຊົ້ານີ້ແລ້ວ ເປັນອາຫານ ອາຫານສຸກ ອາຫານສຸກ. ເອົາ ສະບາຍດີເດີເບິດທຸກຄົນເດີ ສະບາຍດີ ສະບາຍດີ. ເອົາ ກິນແລງ ກິນແລງ. ໃຜນີ້ ນ້ອງບອຍບໍ່ເຮັດນີ້ ເປັນຫຍັງນີ້ເນາະ? ໂອ້ຍ ກໍເລືອກໃສ່ກິນ. ໄວ້ໃສ່ແນວກິນ ໄວ້ໃສ່ໄວ້ບ່ວງເນາະ. ສວຍໄວ້ບ່ວງ. ວ່າແນວໃດກໍແກ້ໄຂໄວ້ກ່ອນນະ. ເຫັນວ່າ ຕ້ອງເອົາ ເຫັນວ່າໄວ້ໃສ່ແນວກິນນີ້ຕ້ອງເຮັດສູງກວ່ານີ້. ເອົາຫາໄມ້ມາໃສ່ອີກ. ແມ່ນຢູ່ ແມ່ນຢູ່. ອັນນີ້ມັນຕ່ຳໂພດ. ເອົາ ມັນໄມ້ບໍ່ມີນີ້ກໍແມ່ນເນາະ ໄມ້ບໍ່ມີ ບໍ່ໄດ້ເນາະ. ຕົກຄັກອີ່ຫຼີເນາະ. ຕົກຄັກບໍ່ນ້ອງເຕ? ມານ້ອງແຕນ ເຂົ້າມາ. ໂອ້ ລະເບີດໄດ້ນີ້. ຕົກອີກແລ້ວເນາະ ຝົນກໍ ໂອ້ ລົງມາອີກແລ້ວນີ້ ບໍ່ຢູ່ນະ ຕົກມາໂລດນະ. ມື້ແລງຂ້ອຍຊິໄປຫາເຍືອງກ່ອນ ມື້ແລງນີ້. ເລີ່ມໜາວແລ້ວ. ໂອ້ຍ ເຂົ້າມານີ້ ເຂົ້າມານຳລົດເລີຍ. ເອົ້າ ຫາຍາກໄປແລ້ວກະ ຝົນມັນຕົກ ໂອ້ຍ ໄປມາ ຝົນຕົກ ຫາຄຽດບໍ່ນະ? ວ່າມາຢູ່ນີ້ ຕາມາຢູ່ ຄຽດໄປບໍ່? ໂອ້ ຢູ່ນີ້ໄດ້ນີ້ເນາະ. ໂຊກດີ ໂຊກດີ. ມື້ແລ້ວນະ ຂ້ອຍບໍ່ງອແລ້ວມື້ນີ້ ມາແລ້ວມາທີ່ໄດ້ມື້ນີ້ໄດ້ ມາແລ້ວມາທີ່ໄດ້ ນອນນີ້ ມື້ນີ້ໃຫ້ມາເສຍງານເດີມື້ນີ້. ນັ່ງຢູ່ເທິງເມື່ອຄືນ. ເອົ້າ ບໍ່ໄດ້ນອນ ມັນປຽກ ມັນພາເຂົ້າມານີ້. ໂອ້ ນັ່ງໄວ້ນອນ. ເອົ້າ ນັ້ນແຫຼະ ຈັ່ງວ່າຢາກເຂົ້າມາຖາມເບິ່ງນະພີ່ນ້ອງ ເບິ່ງວ່ານ້ອງໆເພິ່ນເປັນຈັ່ງໃດວ່າຊັ້ນ. ເພາະວ່າວ່າຊິແຊັດຫາ ເອົາເດີ ຂ້ອຍຊິຂຶ້ນເບິ່ງເທິງເດີ. ໄປ ແບັດກໍເບິດ ກໍເລີຍບໍ່ໄດ້ແຊັດ. ເພາະວ່າຕົກຮອບເລິກແນ່ເນາະ. ແມ່ນ ຕົກຮອບເລິກນະ ມື້ເຊົ້ານີ້ ປະມານ 4 ໂມງນີ້ແຫຼະ ຕີ 3 ບໍ່ຈິດໄປສົ່ງສາມີນາກໍຍັງບໍ່ໄດ້ຕົກ. ຢູ່ພຸ້ນນະບໍ່? ແມ່ນ. ຢູ່ພີ້ຕົກແລ້ວບໍ່ແຮງເນາະ. ເປັນຕົກແລ້ວເນາະທາງນີ້ນະ. ຕົກ ວ່າຕົກຕັ້ງແຕ່ຕອນແລງໆ ປະມານ 8 ໂມງ ໃຊ່ບໍ່ 8 ໂມງ ຕົກເທິງລົມເທິງຝົນ. ຮອບແລງກໍຕົກບໍ່ທາງນີ້? ຕົກ. ມັນບໍ່ມີບໍ່? ມື້ວານນີ້ຄືເຫັນເຂົາເຈົ້າອັນຖ່າຍລົງຢູ່ບ້ານດົງງຽງນີ້ຈັກບໍ່? ຕົກ. ຄືວ່າຫຼັງຄາປີ້ນໄປ. ເອົາ ມີບໍ່? ເອີ ເຫັນຢູ່ບ້ານເຂົາໂພສລົງມື້ວານປະມານ 17 ນາທີນີ້ແຫຼະ. ລົມແຮງອີ່ຫຼີເດ້. ແຮງເດ້ລົມນະ. ໂອ້ ນີ້ຟ້າເຫຼື້ອມເລີຍ ນ້ອງເບິ່ງນີ້ ເຮືອນແມ່ເຖົ້າແກ້ວນີ້ ຄືວ່າມັນກວດເອເດ້. ຂະໜາດຕ່ຳເລີຍເນາະ. ແລ້ວກໍມີອັນນ່າ ມັນພາກເຂົ້າມາຊີ້ເນາະ ມັນພາກເຂົ້າມາຊີ້ເລີຍ ອັນນ່າ ມັນຢູ່ບໍ່ໄດ້ເລີຍພີ່ນ້ອງເນາະ ຕ້ອງໄດ້ຂຶ້ນໄປນັ່ງຢູ່ເທິງເຮືອນຕິ ຂຶ້ນໄປນັ່ງຢູ່ເທິງເຮືອນນຳແມ່. ຕະກີ້ຄັນຝົນບໍ່ຕົກນະ ມື້ນີ້ນະວ່າຊິສັ່ງປະເພດພວກເຄື່ອງຫ້ອງນຸ່ງຫ້ອງນ້ຳມາເລີຍນະມື້ນີ້ ແຕ່ວ່າແຕ່ມັນຕົກແລ້ວກໍຢ່າແລ້ວວ່າຊັ້ນ. ດຽວ ມັນເຊົາຝົນພຸ້ນແຫຼະ. ເອີ ແດດມັນນະ ມື້ໃດມັນແດດມັນໝັ້ງດອກເນາະ. ແມ່ນ. ຊື້ບໍ່ ເພາະວ່າຊື້ມາໄວ້ ເພາະວ່າມັນກໍເປັນຂອງທີ່ມັນບໍ່ເປື່ອຍຢູ່ແລ້ວ. ແມ່ນ. ຊື້ມາໄວ້ເລີຍວ່າຊັ້ນ ໃນຄວາມຄິດຂອງບ່າວຈິດນະ ບໍ່ເອົາ ເພາະວ່າງົບເຮົາກໍພໍມີແລ້ວ ຊື້ມາເພື່ອໄວ້ ຫາກດິນອ່ອນໄດ້ຂຸດແບບນີ້ເນາະ. ໂອ້ ຄັກໂລດແຫຼະ. ກໍຈັກຊິເປັນແນວໃດແຫຼະ ລົງໄປລຸ່ມໆ ອອກນ້ຳບໍ່ແຮງເນາະ. ເນາະ ຕ້ອງເຄົາລົບເດ້ ເຮືອນນ້ອງແຕນີ້ເນາະ. ນ້ອງຕຳສາມເທື່ອ ບໍ່ແຮງເດ້ເອີຍ. ເປັນຫຍັງນະ ຂຸດຫຍັງ ຂຸດຈິລໍບໍ່? ເອີ ຂຸດຈິລໍ ຂຸດຈິລໍໃຫຍ່. ເອີ ມື້ໃດຂຸດນະ? ອັນນີ້ກໍຍັງວ່າບໍ່ໄດ້. ຝົນເຊົາພຸ້ນແຫຼະ. ຝົນເຊົາພຸ້ນ. ຮັບບໍ່ເຮົາ? ຮະ? ຮັບບໍ່? ຄັນວ່ານັ້ນກໍຊິ ຮັບບໍ່? ຊິຮັບຂຸດ. ເອີ ຂຸດບໍ່? ນ້ອງຮັບນຳເດີ. ບໍ່ລາແລ້ວຈັກສອງສາມຈົກຂ້ອຍກໍຢ່າແລ້ວ. ໃຫ້ບໍ່ 500 ກີບເນາະ? ເອີ ຫາຍາກໄດ໋ 500. ບໍ່ ຂ້ອຍຊ່ອຍບໍ່ໄດ້ກໍບໍ່ມີນີ້ກໍຊ່ອຍເຮືອນຊ່ອຍແຮງນີ້ແຫຼະຂ້ອຍ. ເອີ ຊ່ອຍເບິ່ງນຳນະ. ແຕ່ພໍດີໄດ້ຢູ່ທາງໃຕ້ລ່າງແບບນີ້ເນາະ. ເອີ ຈະໄດ້ຂຸດພຸ້ນບໍ່ ບ່າວຈິດພຸ້ນບໍ່? ເອີ ເຈໄດ້ແລ້ວ. ໂອ້ ໝ່ອງຊື້ກົກກ້ວຍຫັ້ນບໍ່? ເອີ ຈຳໄດ້. ຫ້ອງນ້ຳນະແມ່ນເຮັດທາງນັ້ນບໍ່? ແມ່ນ. ອັນແມ່ນຫ້ອງນ້ຳນີ້ ບ່າວຈິດນີ້ຊິເຮັດເປັນການຈັກແມັດເກາະ? ເອີ ກໍເອົາທຳມະດາ ທຳມະດາ ບໍ່ໃຫຍ່ບໍ່ນ້ອຍ. 2 ແມັດບໍ່? ເອີ ປະມານນັ້ນ. 2 ແມັດຄູນ 2 ແມັດຊິບໍ່? ປະມານນັ້ນ. ໂອ້ ບໍ່ໃຫຍ່ເກີນໄປ ບໍ່ນ້ອຍເກີນໄປ. ພໍດີງາມເນາະ. ແມ່ນ ພໍດີງາມ. 2 ແມັດຄູນ 2 ແມັດ. ພໍດີງາມ ພໍໃຫ້ອັນນ່າ ມີອັນນ່າ ອາບຫ້ອງດຽວກັນຫັ້ນແຫຼະ ແຕ່ວ່າມັນກໍໃຫ້ມັນກວ້າງແດ່ຈັກໜ້ອຍຫັ້ນແຫຼະ. ເອີ ກໍທຳມະດາພີ່ນ້ອງເອີຍເນາະ. ໂດຍ ໂດຍ. ຜິງໄຟຢູ່ທາງຕາລ່າງເລີຍ. ຍັງຕົກຢູ່ເນາະ ມາຮອດພີ້ຍັງຕົກຢູ່. ເມື່ອກີ້ລະຝົນມານຳເດ້. ສອງຄົນນີ້ ເນາະ ຕ້ອງແຕ່ມາຕິ ພາມານີ້ ພາມານີ້ໃສ່ຕະຫຼອດ. ຈັກຊິມາແຕ່ດົນກໍໄດ້ເນາະ ນ້ອງແຕ ພໍໄດ້ໃຫ້ມັນເຢັນ. ບໍ່ ກໍແມ່ນວ່າແບບນີ້ນະ ເດືອນ 6 ນ້ອງຈັ່ງຊິມາບາດດຽວ. ຄືແບບມາແລ້ວກະຝົນຕົກ ແລ້ວກະໄຖຫຸດ ແລ້ວກະຫວ່ານກ້າໂລດ. ແມ່ນເນາະ. ໂອ້ຍ ພາມາໂພດ ຢູ່ຈົນເທົ່າອັນໄດ້ດຳນາພຸ້ນເນາະ. ອາບນ້ຳອາບໃນກໍອາບຢູ່ຫັ້ນເດ້ເນາະ ແມ່ນບໍ່? ເອີ ອາບຢູ່ຫັ້ນເລີຍ. ຄືວ່າແຫຼະພີ່ນ້ອງເອີຍ ມັນຍັງບໍ່ໄດ້ສົມບູນແບບເດີພີ່ນ້ອງເດີເນາະ ເຮັດໄປກ່ອນ ຢູ່ໄປກ່ອນຫັ້ນແຫຼະ. ໂດຍ. ອັນນີ້ຍັງໂອເຄເດ້ ທີ່ວ່ານ້ອງເພິ່ນມາຢູ່ເຮືອນຢູ່ຊານແລ້ວກໍອຸ່ນໄປອີກແບບໜຶ່ງເດ້. ເຮົາຊິມາແລ້ວກໍຈັກຊິວ່າແນວໃດວ່າຊັ້ນ. ອັນນີ້ໃຄແນ່ເນາະ. ກໍໄດ້ປະໄດ້ເວົ້າກັນເນາະ. ບາງສິ່ງບາງຢ່າງມັນບໍ່ຄືເຈົ້າຂອງເຮືອນມາເດ້ເນາະ. ເຈົ້າຂອງເຮືອນມາບັດມັນເຈັບປວດ ແລ້ວພຸ້ນແຫຼະ ດຽວມັນແດດມັນນາຍ ດຽວເຮົາກໍກິ້ງນັ້ນອອກໄປເນາະ. ແມ່ນແລ້ວ ຝົນຕົກຈັ່ງໃດກໍເຫັນຝົນກໍຂຸດນີ້ແຫຼະ ຂຸດຄອງນ້ຳນີ້ແຫຼະໄປ. ຂຸດນີ້ເນາະ. ແມ່ນ ມັນຈັ່ງບໍ່ໄຫຼໄປນຳເນາະ ໃນຕາລ່າງເດ້. ແມ່ນຢູ່ ຄອງ ບໍ່ລະວັງ. ເອົາ ຊັ້ນບໍ່ໄດ້ນອນຄັກໆ ບໍ່ແລງ ເພາະວ່ານ້ອງບອຍໄປກ້ານອຶ່ງບໍ່ແລງ. ເອີ. ເອີ ອາການຢູ່ບໍ່ ມື້ຄືນນີ້ ອາການຢູ່ບໍ່? ບໍ່ໄດ້ໄປຢູ່ນຳເພິ່ນ ໃຫ້ລູກໄປເອົາໂຄມໃຫ້ເພິ່ນ. ເອີ ກະໂຄມກໍມີຫົວດຽວນີ້. ເອີ ແມ່ນໃຫ້ນ້ອງຢູ່ຜູ້ດຽວ ເຫັນແລ້ວນ້ອງຊິນັ່ງໄຫ້. ເອີ. ຄືວ່າແຫຼະພີ່ນ້ອງ ຢູ່ແຖວນີ້ເດີ ຄັນໄປກໍ ໄປກໍໄປບໍ່ໄກດອກເນາະ. ໄປບໍ່ໄກ ຂົງເຂດນີ້ແຫຼະ ເລາະແຖວໃກ້ນີ້ແຫຼະ. ຄືຈັກວ່ານ້ອງບອຍເຄີຍໄປຢູ່ບໍ່? ຄັ້ງແລກເນາະ ເຄີຍເນາະ. ຢູ່ ຄືແມ່ນວ່າຢູ່ບ້ານຕົວເອງ 12 ໂມງຍັງບໍ່ເຫັນເຮືອນເນາະ. ວ່າທັນໄດ້ຮອດຖິ່ນໃຜຖິ່ນມັນນີ້ແຫຼະເນາະ. ຍັງບໍ່ລຶ້ງ ຍັງບໍ່ລຶ້ງ. ຍັງບໍ່ລຶ້ງ ຍັງບໍ່ລຶ້ງ. ຄັນລຶ້ງ ໂອ້ຍ ແນມເຫັນສົດເນາະ. ໄດ້ຫຍັງໃຫ້ກິນມື້ນີ້? ຕົ້ມອຶ່ງ ຕົ້ມອຶ່ງເລີຍ ຕົ້ມມາມ່າ. ພໍດີໄດ້ແຫຼະເນາະ ຊື້ຂອງກິນສຸກມາ. ຕົ້ມ ທອດປາ. ແຕ່ວ່າໄດ້ເບິ່ງເປັນໃດ ປວດບໍ່ນີ້? ປວດ. ອັນນີ້ມັນແຜທີ່ມັນເພິ່ນຫຍິບນຳບໍ່ນ້ອງນີ້? ໂອ້ ຂໍອະນຸຍາດເນາະ ຂໍອະນຸຍາດນຽນເນາະ ນຽນ ເລີ່ມນຽນແບບນີ້ແລ້ວ ມັນກໍທຳມະດາເນາະ. ສີສິວໄດ້ ເວລາຝົນຕົກມັນກໍແມ່ນວ່າທຳມະດາ ມັນກໍເປັນສີແດງອັນນີ້. ບໍ່ ແຂ້ງຂາເຮົາກໍປົກກະຕິ ພຽງແຕ່ວ່າມັນມີຮອຍເນາະ. ແມ່ນ. ຮອຍຫຍິບ ຮອຍ ມັນມີດິກເດ້ ແຕ່ວ່າມັນບໍ່ໄດ້ບວມ ບໍ່ໄດ້ອັນນັ້ນຫັ້ນນະພີ່ນ້ອງເອີຍ. ມີແຕ່ລາຍມືບໍ່ໄດ້ບວມເນາະ. ແຕ່ມືເພິ່ນໜາຢູ່. ມັນຈະເປັນແບບໃດອາການຕອນນີ້? ມັນປວດ ປວດສີຄັນ ໆ. ຄັນຢູ່ໃນເລີຍ. ຄັນ. ແຕ່ວ່າຢານີ້ເຮົາຕ້ອງໄດ້ກິນຕະຫຼອດບໍ່? ກິນ. ຄືປັດຈຸບັນນີ້ເດ້? ກິນນີ້ແຫຼະ ແບບນີ້ກໍກິນ ມື້ເຊົ້ານີ້ກໍກິນ. ກິນໄປໄດ້ເຊົ້າ ທ່ຽງ ແລງ ຄືບໍ່ ຄືວ່າກິນແຕ່ ບໍ່ໄດ້ກິນຫຼາຍຫັ້ນນະ. ກິນຫຼາຍ ກິນເທື່ອດຽວ ແມ່ນບໍ່? ກິນຢາແກ້ປວດລະງັບໄວ້. ປວດກັບຢາແກ້ອັກເສບ ແລ້ວກໍຢາ ເວລາມັນເຈັບນະເນາະ. ແມ່ນຝົນຕົກນີ້ກໍກິນ ຕອນແລງກໍຊິໄດ້ກິນ ມື້ຄືນກໍກິນ. ຄືຊິບໍ່ປົກກະຕິເນາະ. ແມ່ນ ນີ້ແຫຼະ ມີເງິນມີຄຳແລ້ວເຮົາໄປກວດເບິ່ງ ຄັນວ່າເພິ່ນໃຫ້ເອົາອອກກໍຄືຊິແບບວ່າໂອເຄນະ ແຂ້ງຂາເນາະ. ແມ່ນ ເພິ່ນເນາະ. ມັນກໍຊິບໍ່ເຄືອງອີກ ອັນນີ້ມັນເລັກເດ້ເນາະ. ບໍ່ແຫຼະ ມັນປວດນະ ມັນປວດຄືວ່າມີແນວຄ້ຳແບບນີ້ ແບບນີ້. ອ້າວ ເນາະ. ເລືອດຂ້າມຊີ້ນເຮົາເນາະ. ດຽວນີ້ຮູ້ສຶກແບບມີເຫຼັກຢູ່ໃນແຂ້ງໃນຂາເຮົາຢູ່ບໍ່? ແນວ ແມ່ນ ນັ່ງນີ້ກໍບໍ່ ຄືວ່າບໍ່ມີ ບັດຍ່າງ ບັດຍ່າງ. ບັດຍ່າງມັນຊິເຄືອງຕິ. ແຕ່ວ່າເດີພີ່ນ້ອງ ສາມເພື່ອຄວາມບໍ່ຮູ້ເນາະ ຄັນວ່າເຮົາເອົາອອກແລ້ວນີ້ ທັງແຂ້ງຂາເຮົາເນາະ ມັນຊິຄັນບໍ່ເນາະ ມັນຍັງຄັນ ຫຼືວ່າຍັງນັ້ນຄືເກົ່າບໍ່ເດີພີ່ນ້ອງເດີ. ຄຳວ່າຄອມເມັນ ຄຳວ່າຮູ້ກໍຄອມເມັນກັນເຂົ້າມາແດ່ພີ່ນ້ອງ. ຖືວ່າໃນເລື່ອງການເອົາເຫຼັກເອົາລາອອກນີ້ ມັນໃຊ້ງົບປະມານເທົ່າໃດເກາະ? ທາງເຈົ້າທັງສອງຄົນພໍຮູ້ຢູ່ບໍ່? ເພິ່ນເວົ້າຄ່າວໆວ່າ 4 ລ້ານເນາະ. 4 ລ້ານ. 4 ລ້ານອອກນະ. ບາດນີ້ເຮົາກໍມາໄລ່ຄ່າຢົມຄ່າຢາ ຄ່າຢູ່ ຄ່າຢູ່ຄ່າກິນອີກເນາະ. ຢູ່ໃນປະມານ 20 ປາຍນະ ຊິພໍນະ. ອໍເນາະ ມັນຊົງຊິ ແບບ ມັນຕ້ອງຟັກຟື້ນຢູ່ເດີເນາະ. ແມ່ນ ເຮົາຕ້ອງຟັກຟື້ນຢູ່ພຸ້ນ. ຢ່າງທີ່ຫຼາຍມັນໄດ້ທິດໜຶ່ງຢູ່ນຳເພິ່ນ ຢູ່ໂຮງໝໍແຂວງເຮົານີ້ແຫຼະ. ອໍ ມັນຕ້ອງໄດ້ຟັກຟື້ນນຳແດ່ເນາະ. ຟັກຟື້ນແຫຼະ. ຄັນວ່າມີ ກໍຕິດຕາມອາການເສຍເນາະ. ພ້ອມຢູ່ບໍ່? ຖືວ່າຢ້ານ ຢ້ານເລີຍ. ຢ້ານກໍເຮັດໄດ້ຈຳເປັນເດ້ເນາະ. ຂະໜາດຕອນຜ່ານະ ນ້ອງຍັງຄິດນັ້ນ ນ້ອງເຂົ້າໄປຫ້ອງຜ່າ ນ້ອງຄິດໄປເບິດເລີຍ. ເວົ້ານຳໝໍ 5 ນາທີ ເພິ່ນໃສ່ຢາສະຫຼົບ. ເພິ່ນໃສ່ຢາແລ້ວຫວາ? ໃສ່ກະສະຫຼົບບໍ່ດີ? ສະຫຼົບເລີຍ. ສະຫຼົບເປັດເລີຍ. 8 ໂມງ 9 ໂມງນີ້ຈັ່ງຮູ້ເມື່ອເລີຍ. ຕື່ນມາເນາະ ຕື່ນມາບໍ່ເຫັນໜ້າພໍ່ບາດນີ້ ຢາກນອນລົງໄປອີກບາດນີ້ ຈັກໜ່ອຍເພິ່ນເຂົ້າມາ ມືນຕາວ່າຢາກກິນນ້ຳ ຮ້ອງ ໂອ້ ຄືຄ່ອຍໆ ຈັ່ງໃດຄວາມຮູ້ສຶກຕົວເອງ. ຄັນມີຜູ້ໜຶ່ງລະໄປເກີດລູກບາດນີ້ ເດັກນ້ອຍນະ ຄົນນ້ອຍນະກໍໄຫ້ ໄຫ້ ໄຫ້ອີ່ຫຼີອີ່ຫຼໍ ຕື່ນນຳຄົນນ້ອຍໄຫ້ນະ. ເບິດພິດຢາແລ້ວຈຶ່ງຕື່ນເນາະ. ແມ່ນແຫຼະເນາະ. ວ່າຕື່ນມາຄວາມຮູ້ສຶກຄັ້ງແລກນະ ແສບ ມັນແສບ ທໍລະມານ ໂອ້ ເວົ້າບໍ່ອອກເລີຍ. ພຸ້ນແຫຼະ ຢາກກິນນ້ຳ ເພິ່ນວ່າໃຫ້ຢ່າຟ້າວໃຫ້ກິນຫຼາຍ ແບບຄົນຫິວນ້ຳເນາະ ບໍ່ໄດ້ກິນເຂົ້າ ບໍ່ໄດ້ກິນນ້ຳ ຫິວນ້ຳ. ແຕ່ມັນກໍກວ່າຢູ່ດອກເນາະ 3-4 ລ້ານເນາະ. ມັນກໍເຜື່ອໄວ້ຢູ່ແລ້ວເນາະ. ເຜື່ອໄວ້ ເຜື່ອໄວ້ ເຜື່ອຄ່າຢູ່ຄ່າກິນເນາະ ເພື່ອເຮົາຮັກສາ ເພື່ອພັກຟື້ນ ຄືວ່າແຫຼະ ມັນບໍ່ແມ່ນວ່າຊິອັນໄວໆເນາະ ຕ້ອງໃຊ້ເວລາ. ປາດປຸບຊາວປັບ ໂອ້ ເນາະ. ກໍຖືວ່າດີຢູ່ເດ້ເນາະ ໃຊ້ເວລາ ທີ່ເບິ່ງນ້ອງເພິ່ນຮັກສາແບບນີ້ກໍຖືວ່າທຳໂອເຄຢູ່. ອັນນີ້ນະ ຖ້າແມ່ນວ່າຕອນຊ່ວງເຮົາໄປເອົານັ້ນອອກ ໂຕນີ້ແບບມັນແຫ້ງແລ້ວ ແລ້ວໂຕນີ້ມັນຍັງປຽກນີ້ ແບບເຮົາໄປເອົາຜາຍໄປຫຍິບອອກແລ້ວ ບາດເພິ່ນແຍກໜ້ອຍໜຶ່ງ ອັນນີ້ນະມັນເປັນໃຫຍ່ ແຕ່ເຮົາລ້າງເອົາ. ຄືອອກນີ້ແມ່ນແພດເພິ່ນເອົາອອກໃຫ້ບໍ່ ຫຼືວ່າເຮົາອອກເອງ? ໄປເອົາຢູ່ຄລີນິກ. ອໍ ຕອນເພິ່ນດຶງນະ ເອົາໜ້າຜາຍມາຫຍິບນະ. ມັນຍັງຢາກມຶນຢູ່ເດ້ ຢາກຄ້າຍໆກັບມັນຄືວ່າຍັງ ບໍ່ ມີຢາ. ເມື່ອທາງເວົ້າເດ້ ອັນບໍ່ສະດີນະ ສັງກະສີບາດມື ໄປຫຍິບສີ່ເຂັມ ມອງ ຕອນເອົາອອກເດ້ ເອົາອອກເອງ. ອັນນີ້ກໍ ອັນນີ້ກໍເລີຍຕັດປັດແລ້ວກໍດຶງ ປຸດ ມັນກໍບໍ່ໄດ້ມີຄວາມຮູ້ສຶກຫຍັງໃດ ມັນຍັງມຶນຢູ່ ມັນຍັງມີຄວາມຮູ້ສຶກວ່າມຶນ ມັນຍັງມຶນຢູ່ຫະ ມັນ ປຸດໄປຊື່ໃດ ຮູ້ສຶກວ່າແສບໆໜ້ອຍໜຶ່ງ. ບໍ່ໄດ້ເຈັບຫຍັງທີ່ນີ້ໃດ. ທຳອິດເພິ່ນບອກໃຫ້ໄປອອກແລ້ວ ນ້ອງຄິດວ່ານ້ອງຊິເຈັບ ບໍ່ໄດ້ອອກ ເພິ່ນໄປເອົາອອກ ມັນກໍບໍ່ໄດ້ເຈັບແຮງ. ບັດຕອນເອົາຜ້າໄມ້ຫຍິບອອກພັດຍ່າງກະຄືບໍ່ຄືເກົ່ານີ້ເດ້ ເກີດຄວາມລະແວງເນາະ ເຮົາຢ້ານແບບມັນຢ້ານແຜມັນສີກອີກ. ແມ່ນ. ຄືວ່າ ຄືເວົ້າແດ່ຫັ້ນແຫຼະ ພີ່ນ້ອງເອີຍເນາະ ມື້ນີ້ກະມາກັບທາງນ້ອງໆນຳແດ່. ໂອ້ຍ ຄ່ອຍທາງ. ແມ່ນ ຝົນຕົກຝົນລິນແບບນີ້ກະເຈັບປວດຫັ້ນແຫຼະ ເພາະວ່າມັນຍັງມີເດັກມີດາແດ່ຢູ່ທາງໃນ. ຄືມື້ເຊົ້ານີ້ຄືເປັນຈັ່ງໃດ ກະພະຄືກັນເນາະ ມື້ເຊົ້ານີ້ແຮງໃດເນາະ. ຢູ່ໃນເຂດນີ້ແຮງຢູ່ບໍ່? ບໍ່ຢາກມີລົມມັນກະບໍ່ພາປານໃດ. ກະຢ້ານພໍໆກັບຂອງເຮົາພຸ້ນແຫຼະເນາະ. ມັນຊິມາທາງນີ້ມື້ເຊົ້ານີ້ເນາະ ແມ່ນບໍ່? ແມ່ນ ລົມມາຊີ້ເດີ ແຕ່ທາງນີ້ມາທາງນີ້ກ່ອນ ໄປຫາເຮົາຊີ້ນະ. ມາທາງນີ້ນີ້ເຕັມໆເລີຍເນາະ. ເມື່ອຄືນນີ້ເບິດສອງຂ້າງ ສອງຂ້າງ ຈ້າ ຈ້າ ໄປໝູດຢູ່ເທິງ. ຊິບໍ່ນັ່ງກອດກັນຢູ່ເທິງອັນຕຽງນັ້ນບໍ່ຊັ້ນເນາະ? ບໍ່ໄດ້ເທິງເຮືອນ. ເຄີຍໄດ້ຍິນເນາະ ສອງຄົນ ມັນຢູ່ໄດ້ອີ່ນີ້ກະ ປຽກ ລົມເນາະ. ນັ່ງເອົານອນ ຢາກນອນນະ. ມີແຕ່ນັ້ນແຫຼະພີ່ນ້ອງເອີຍເນາະ ໃນເລື່ອງຂອງເຮືອນນ້ອງໃຈເພິ່ນເດີພີ່ນ້ອງເດີເນາະ ກະຊິປະມານນີ້ແຫຼະ ຖືວ່າທາງບ່າວແອນເພິ່ນກະໄດ້ແຈ້ງແລ້ວເນາະ ແມ່ນບໍ່? ແຈ້ງແລ້ວ ແຈ້ງແລ້ວ ມື້ວັນທີ 26 ເພິ່ນກະໄດ້ອອກຄລິບມາແຈ້ງນຳນີ້ແຫຼະພີ່ນ້ອງເອີຍ ກະຖືວ່າອີກບໍ່ດົນບໍ່ນານ ມື້ນີ້ 24 ວະ. ແຈ້ງຂຶ້ນບ້ານໃໝ່ແມ່ນບໍ່? ຖືກວັນອາທິດ ຖືກວັນອາທິດພໍດີ. ວັນອາທິດບໍ່? ອີກສອງມື້. ສອງມື້ ມື້ທີສອງຈັ່ງວ່າແມ່ນ. ແມ່ນ. ກະເບິ່ງໄປພີ່ນ້ອງເນາະ. ຫວັງວ່າຝົນຊິບໍ່ຕົກອີກແລ້ວວ່າເນາະ. ຝົນຕົກໄປຊີ້ກໍ ໂອ້ຍ ຊຸ່ມເຢັນເລີຍ ຊຸ່ມເຢັນເລີຍ ແຂງເລີຍ. ຕັ້ງແຕ່ ໂອເຄຢູ່ ກະ ຍາກເນາະ ຂຶ້ນກະ ຖ້າວ່າມາບໍ່ທັນ ບໍ່ທັນກະທາງແມ່ຕູ້ແລ້ວແຫຼະພາຂຶ້ນກ່ອນເນາະ. ຂຶ້ນກ່ອນເນາະ. ແມ່ຕູ້ ແມ່ຕູ້ແກ້ວພາຂຶ້ນ. ແມ່ນໆໆ ກັບບ່າວແອນຫັ້ນແຫຼະ. ແມ່ນ ທາງບ່າວບອດ ບ່າວລີພຸ້ນແຫຼະເນາະ. ບອດ ບ່າວລີ ຢ່າລືມເນາະ. ແມ່ນ. ໂທບອກເພິ່ນຢູ່ ທຳອິດວ່າມື້ນີ້ຊິມາ ບັດນ້ອງບັດບໍ່ໄດ້ອອນ ມີແຕ່ມື້ຄືນ. ນີ້ເພິ່ນກໍບໍ່ໄດ້ມາ ຝົນຕົກຄືວ່າແຫຼະ. ຝົນຕົກຝົນລິນເນາະ. ປົກກະຕິແຫຼະ ເພາະວ່າມັນຝົນຕົກຟ້າລົມແບບນີ້ ໄປຍາກມາຍາກ ໄປຍາກມາຍາກ. ຫາຈັງຫວະເນາະ ຫາຈັງຫວະອອກມາ. ອັນນີ້ກໍ ໂອ້ ເນາະ ອັນນ່າ ນອນຫຼິ້ນຢູ່ພີ່ນ້ອງເນາະ ມັນຝົນຕົກແຮງເດ້. ຝົນຕົກແຮງ ນອນຫຼິ້ນຫຼັບເລີຍຕິ? ໄດ້ບໍ່? ນອນຫຼິ້ນຫຼັບອີ່ຫຼີພີ່ນ້ອງເອີຍເນາະ. ຝົນຕົກລິນ ຊິນອນຫຼິ້ນມັນຫຼັບອີ່ຫຼີ. ຫຼິ້ນ ນອນໄປນອນມາ ຫຼິ້ນໄປຫຼິ້ນມາຫຼັບຊະ. ຫຼັບຊ້ຳເນາະ. ແມ່ນໆໆ ພຸ້ນແຫຼະພີ່ນ້ອງເອີຍເນາະ ກໍເບິ່ງ ຄືຊິເຖິງເຕີບຢູ່ດອກ. ແຕ່ວ່າເລື່ອງອັນນີ້ເດ້ ເສົາເຮືອນຄົວເຈົ້ານີ້ ເພິ່ນຊິມາເຮັດມື້ໃດກໍ ເສົາຕອນນີ້ ເສົາຕັ້ງເສົານີ້ບໍ່? ເສົານີ້ນະ. ພໍຮູ້ແລ້ວບໍ່? ນັ້ນແຫຼະບໍ່ ແຈ້ງແລ້ວບໍ່? ຍັງ. ຍັງຢູ່ຕິ? ນີ້ກໍຊ່າງຍັງບໍ່ໄດ້ມາເດ້. ຊ່າງເຮັດເຮືອນໃຫ້ແກ້ວຕິ. ກໍຊິມາໃຫ້ຂຶ້ນນຳກັນເລີຍ. ໂອ້ ໄດ້ເນາະ. ໂອ້ ເບິ່ງໄປ ໜ້າຈະເປັນຊ່າງດຽວກັນເນາະ. ມັນກໍຊ່າງນີ້ແຫຼະ. ເພິ່ນມາເຮັດເຮືອນໃຫ້ຕູ້ແກ້ວແລ້ວກໍມາເຮັດໃຫ້ເລີຍນະ ຄິດວ່າເນາະ. ແມ່ນ ຄັກແລ້ວ. ເຊົ້າຈັກເທື່ອ. ເອີ້ນເມືອເດີມື້ນີ້. ເນາະ ປະໄວ້ນີ້ແຫຼະ ມາສົ່ງ. ນ້ອງບອຍໄປກ້ານອື່ນກັນ. ຢູ່ພຸ້ນພໍແລ້ວ ຢູ່ພຸ້ນ. ບໍ່ໄດ້ນອນກັນ. ຄັກແລ້ວນ້ອງແຕ່ ບາດນີ້ໄດ້ເຮືອນໃໝ່ເຮືອນງາມແລ້ວ ບາດນີ້ດີມຸກດີໃຈນຳ. ຖືວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນແຕ່ງປົວໃຫ້ພີ່ນ້ອງເອີຍເນາະ ສ້າງເຮືອນສ້າງຊານ ຄັກປານຫຍັງບາດນີ້. ບັດຢູ່ພຸ້ນພາກັນອັນເຮັດວຽກຫຍັງເກາະ? ເຮັດມັນແລ້ວກໍບໍ່ໄດ້ເຮັດຫຍັງ. ໂອ້ ພາກັນເຮັດມັນຫັ້ນ ບຸກມັນ. ມັນແລ້ວກໍມາກ່ອນເນາະ. ມັນລາຄາແພງໄດ໋ປີ. ບໍ່? ປູກຮຽບຮ້ອຍແລ້ວບໍ່ບັດນີ້? ຄືຢູ່ພຸ້ນນະ ເພິ່ນເຮັດຂາຍມັນດິບບໍ່ ຄືຂາຍມັນແຫ້ງ? ມັນແຫ້ງ. ມັນກໍແລ້ວແຕ່ ບາງຄົນເຂົາກໍມັກງ່າຍກໍຂາຍມັນດິບ. ພວກຢາກແບບໄດ້ລາຄາແພງຂາຍມັນແຫ້ງ. ມັນກໍໄກເນາະ ສ່ວນຫຼາຍປູກຢູ່ພູ. ເປັນພູເນາະ. ເຮົາກໍປູກຢູ່ພູ ແຕ່ຄືຢູ່ທາງອັນ ເຊໂປນ. ແມ່ນ ເຊໂປນ. ຢ້ານແຕ່ກິ້ງລົງເນາະ ພາດບາດໜຶ່ງນະ ກິ້ງ ກຸ້ມລົງມາເນາະ. ຄືໃສ່ກະສອບແລ້ວຖິ້ມລົງມາແລ້ວບໍ່ເນາະ. ບໍ່ ອັນນີ້ມັນ ຖາມນ້ອງບອຍເບິ່ງ. ມັນກະພຽງແບບຊີ້ແຫຼະ. ບໍ່ ຫາກບໍ່ຄືແຖວເຊໂປນ. ເຊໂປນນີ້ມັນຄ້ອຍລົງໄດ້ນະ. ແມ່ນ ເຊໂປນລະຄ້ອຍເນາະ. ມັນເປັນດິນນູນ ດິນພູ. ໂອ້ ເປັນເຊໂປນບໍ່ໄດ້ແລ້ວເນາະ. ໂອ້ຍ ພາດໜ້ອຍໜຶ່ງ ກິ້ງຫົວຖິ້ມລົງເລີຍນະ. ມັນກໍມີຢູ່ເປັນບາງຄົນ ບາງຄົນເຂົາກໍຖາງຂຶ້ນໄປເລີຍ ເຂົາ ຖາງຂຶ້ນຕີນພູເລີຍ. ເພິ່ນຢາກເພີ່ມຊີ້ນະເນາະ. ແມ່ນ. ມັນກໍແລ້ວແຕ່ເຈົ້າເນາະ. ແມ່ນໆໆໆ ແລ້ວແຕ່ເຈົ້າໃຜເຈົ້າມັນ ຜູ້ໃດເພິ່ນ ຄຳເດ້ ບໍ່ປູກມັນບໍ່? ໂອ້ຍ ບໍ່ຄຳ ບໍ່ມີອັນບ່ອນຊິປູກ. ອັນນີ້ແຖວນີ້ມັນເປັນສວນຢາງໝົດເລີຍ ແມ່ນບໍ່? ມາບາດ ແຕ່ກີ້ບໍ່ໄດ້ມີບໍ່? ສວນນ້ອຍ ນັບມື້ແລ້ວນີ້ ໃຫຍ່ ລະຫວ່າງນ້ອງຢູ່ນີ້ກໍສວນນ້ອຍ ມັນໃຫຍ່ມານີ້ແຮງມືດເບິດເດ້ ແນມໄປນີ້. ອັນນີ້ວ່າບັດໃຫຍ່ຈັກ 2-3 ປີ ກຣີດຢາງໄດ້ເລີຍ ກຣີດຢາງເລີຍ. ໃຫ້ນ້ອງແຕກຣີດຢາງ ບໍ່ຕ້ອງໄປໃສ ບໍ່ຕ້ອງໄປທາງໃດບາດນີ້ຕິ. ບໍ່ ວຽກປະຈຳຢູ່ນີ້ເລີຍບາດນີ້ ຈົນກຣີດຢາງ. ອັນນີ້ກໍເປັນສວນຢາງແລ້ວແມ່ນບໍ່? ເອົາ ພີ່ນ້ອງເນາະ ຄັກປານຫຍັງ. ຄືຊິປະມານນີ້ແຫຼະ ທາງບ່າວຄຳກໍໄດ້ ຝົນກໍຊິຕົກລົງມາອີກແລ້ວພີ່ນ້ອງ ຢາກປົກເປັກປົກເປັກມາອີກແລ້ວ. ຈັ່ງໃດກໍມີແຕ່ວ່າຄືຊິຈົບຄລິບກ່ອນ ບ່າວຄຳກໍໄດ້ພີ່ນ້ອງເນາະ. ໄປ ຈັ່ງໃດກໍໂອເຄພີ່ນ້ອງເອີຍ ພົບກັນຄລິບໜ້າຄລິບໃໝ່ ສະບາຍດີ.